ສະບາຍດີຄູອາຈານທຸກທ່ານ. ຮູ້ສຶກເສຍດາຍເນາະ ມື້ນີ້ທີ່ບໍ່ໄດ້ເຂົ້າຮ່ວມຝຶກອົບຮົມນຳໃນຫົວຂໍ້ການສື່ສານທີ່ມີປະສິດທິພາບເນາະ. ເພາະວ່າຫົວຂໍ້ນີ້ຂ້ອນຂ້າງທີ່ຈະສຳຄັນຫຼາຍ ໂດຍສະເພາະແມ່ນສຳລັບພວກເຮົາທີ່ເຮັດວຽກຮ່ວມກັນຫຼາຍໆຄົນເນາະ. ສະນັ້ນແລ້ວການສື່ສານນີ້ຂ້ອນຂ້າງທີ່ຈະສຳຄັນ. ສື່ສານຈັ່ງໃດເພື່ອບໍ່ໃຫ້ສານມັນເຫ່ຍ, ສື່ສານຈັ່ງໃດເພື່ອໃຫ້ສິ່ງທີ່ຜູ້ສື່ສື່ໄປຫັ້ນ ຜູ້ຮັບໄດ້ຮັບເບິດ ແລະກະຖືກຕ້ອງທັງເບິດເນາະ. ເພາະສະນັ້ນແລ້ວມັນຂ້ອນຂ້າງທີ່ຈະສຳຄັນ. ຄວາມຈິງແລ້ວຖ້າຫາກວ່າໄດ້ເຂົ້າຮ່ວມຝຶກອົບຮົມນຳກະໜ້າຈະໄດ້ຂຶ້ນແບ່ງປັນໜຶ່ງຫົວຂໍ້ເນາະ, ແຕ່ເນື່ອງຈາກວ່າບໍ່ໄດ້ເຂົ້າຮ່ວມຝຶກອົບຮົມນຳ ກໍເລີຍວ່າເຮັດວິດີໂອນີ້ມາແບ່ງປັນ, ເຊິ່ງວິດີໂອນີ້ກໍເປັນວິດີໂອທີ່ສັ້ນໆເນາະ. ຖ້າຫາກວ່າຈະເປີດວິດີໂອນີ້ເພື່ອເບິ່ງ ຢາກໃຫ້ໄປຕໍ່ໃສ່ສາຍແຈັກອີ່ຫຍັງຄັກແນ່ເນາະ, ບໍ່ຢາກໃຫ້ເອົາລຳໂພງຂອງໂປຣເຈັກເຕີ ມັນອາດຈະໄດ້ຍິນສຽງທີ່ບໍ່ດີເນາະ. ໂອເຄ ໂດຍສ່ວນຕົວຮູ້ສຶກມັກ ອັນນ່າ ເນື້ອໃນຢູ່ໃນສະໄລນີ້ຫຼາຍ ເພາະວ່າໄດ້ໄປອ່ານຢູ່ໃນບົດຄວາມອັນໜຶ່ງມາ ແລ້ວມາຄຶດຫາໂຕເອງ ຮູ້ສຶກວ່າເນື້ອໃນຢູ່ໃນນີ້ຂ້ອນຂ້າງດີ, ຫົວຂໍ້ອັນນີ້ຂ້ອນຂ້າງດີ ໂດຍສ່ວນຕົວນະ ກໍເລີຍວ່າ ອີກຢ່າງ ມັນຂ້ອນຂ້າງທີ່ຈະຈຳເປັນສຳລັບຜູ້ທີ່ເຮັດວຽກຮ່ວມກັນຫຼາຍໆຄົນຫັ້ນນະ. ເຊິ່ງຄວາມຮູ້ທີ່ຈະເອົາມາແລກປ່ຽນມື້ນີ້ກໍຄືເທັກນິກພື້ນຖານສຳລັບການສື່ສານເພື່ອມອບວຽກ ຫຼືວ່າຮັບວຽກ. ໝາຍຄວາມຫຍັງ? ໝາຍຄວາມວ່າ ຖ້າເປັນຜູ້ມອບວຽກ ແນະນຳໃຫ້ນຳໃຊ້ເທັກນິກນີ້ ເພື່ອທີ່ຈະເຮັດໃຫ້ວຽກຂອງເຮົາດຳເນີນໄປດ້ວຍດີ, ເພື່ອທີ່ຈະເຮັດໃຫ້ວຽກຂອງເຮົາບັນລຸຕາມທີ່ເຮົາຢາກໄດ້ ຊີ້ນະເນາະ. ຫຼືວ່າສຳລັບຜູ້ທີ່ຮັບວຽກຄືກັນ ເຫັນບໍ່? ຜູ້ທີ່ຮັບວຽກຄືກັນ ກ່ອນທີ່ຈະຮັບວຽກ ຫຼືວ່າໃນຂະນະທີ່ຮັບວຽກ ເຮົາຕ້ອງກວດເບິ່ງວ່າ ເຮົາຮູ້ພວກນີ້ແລ້ວບໍ່? ເທັກນິກນີ້ເອີ້ນວ່າເທັກນິກການມອບວຽກ ຮັບວຽກດ້ວຍ 5W ແລ້ວກະ 1H. 5W ແລະ 1H ມີຫຍັງແດ່? ດຽວໄປເບິ່ງ ບາງຄົນອາດຈະຮູ້ແລ້ວແຫຼະ ດຽວໄປເບິ່ງນຳກັນ. ເທັກນິກການມອບວຽກ ຫຼືວ່າຮັບວຽກດ້ວຍ 5W 1H ນີ້ 5W ນີ້ປະກອບມີອັນນີ້ ໜຶ່ງ what ສອງ who ສາມ when ສີ່ where. W ຕົວທີຫ້ານີ້ແມ່ນ why ສ່ວນອັນ 1H ນີ້ນະ ນີ້ 1H ນີ້ H ນີ້ມີຕົວດຽວກໍຄື how ຊີ້ນະ. ແຕ່ລະໂຕມີຄວາມໝາຍແນວໃດ ໃຊ້ແນວໃດ ເຮັດແນວໃດ ດຽວເບິ່ງ ຈະອະທິບາຍໄປທີລະໜ້ອຍເດີ. W ຕົວທີໜຶ່ງ what ນີ້ນະ what ນີ້ໝາຍເຖິງ ຜູ້ທີ່ມອບວຽກຕ້ອງບອກວ່າວຽກດັ່ງກ່າວນະແມ່ນວຽກອີ່ຫຍັງ ໃຫ້ເຮັດອີ່ຫຍັງຊີ້ນະ ຕ້ອງລະບຸໃຫ້ຊັດເຈນ ຄືບໍ່ຕ້ອງເວົ້າອ້ອມຄ້ອມ ຄືບອກຊື່ວຽກໄປເລີຍ ລະບຸໄປເລີຍ ຍິງໄປເລີຍຊີ້ນະ ເນາະ ເພື່ອທີ່ຈະເຮັດໃຫ້ຜູ້ຮັບຮູ້ວ່າ ວຽກອັນນັ້ນວຽກອັນນີ້ ໄດ້ນະ. W ຕົວທີສອງ W ຕົວທີສອງກໍຄື who who ນີ້ ວຽກທີ່ເຮົາມອບໃຫ້ຫັ້ນແມ່ນໃຜເປັນຄົນເຮັດ? ເວລາທີ່ເຮົາລົມກັນ ຫຼືວ່າສື່ສານເພື່ອທີ່ຈະມອບວຽກ ຫຼືວ່າເພື່ອທີ່ຈະຮັບວຽກ ຕ້ອງບອກໃຫ້ຈະແຈ້ງວ່າວຽກນີ້ຫັ້ນມອບໃຫ້ຜູ້ໃດ ມອບໃຫ້ກຸ່ມໃດ ມອບໃຫ້ໜ່ວຍໃດ ມອບໃຫ້ຈຸໃດຊີ້ນະ ກໍຄືລະບຸຊື່ໄປເລີຍ. ເພາະຖ້າຫາກວ່າເຮົາບໍ່ລະບຸຊື່ລະອຽດ ເວົ້າລວມໆໄປນີ້ນະ ເຊື່ອບໍ່ວ່າຈະບໍ່ມີຄົນເຮັດເລີຍ. ເພາະແຕ່ລະຄົນກໍອາດຈະຄິດວ່າ ໜ້າຈະມີຄົນເຮັດແລ້ວແຫຼະຊີ້ນະ. ເພາະສະນັ້ນ ຖ້າຫາກວ່າເຮົາບໍ່ລະບຸໂຕນີ້ໄປວ່າໃຜເປັນຄົນເຮັດ ຫຼືວ່າ who ນີ້ນະ ວຽກເຮົາອາດຈະບໍ່ເດີນກໍເປັນໄດ້. ແລ້ວ ເຫັນບໍ່ ຕ້ອງກວດເບິ່ງວ່າການມອບວຽກຂອງຕົນເອງມີ W ຕົວທີສອງນີ້ແລ້ວບໍ່? ໄດ້. ບາດນີ້ W ຕົວທີສາມ W ຕົວທີສາມກໍຄື when when ນີ້ໝາຍເຖິງຕອນໃດ. ໂຕນີ້ຂ້ອນຂ້າງທີ່ຈະສຳຄັນ ໃຫ້ຜູ້ທີ່ມອບວຽກ ຫຼື ຜູ້ທີ່ຮັບວຽກ ຢ່າລືມວ່າເວລາທີ່ມອບວຽກ ໂຕເອງໄດ້ລະບຸສິ່ງນີ້ໄປແລ້ວບໍ່? When ນີ້ກໍຄືຕອນໃດ ກໍຄືໃນການມອບວຽກນີ້ ຜູ້ມອບວຽກຈະຕ້ອງລະບຸໃຫ້ຊັດເຈນ ກ່ຽວກັບວັນທີ ເດືອນ ປີ ເວລາທີ່ຢາກໃຫ້ເຂົາເຈົ້າເຮັດ ຫຼືວ່າເວລາທີ່ຕ້ອງການໃຫ້ເຂົາເຈົ້າສົ່ງ. ເພາະວ່າເວລານີ້ຂ້ອນຂ້າງຈະມີຄວາມສຳຄັນຕໍ່ຜູ້ທີ່ຮັບວຽກ. ມັນຈະເຮັດໃຫ້ຜູ້ຮັບວຽກຮູ້ວ່າ ວຽກນີ້ຂ້ອຍຕ້ອງເຮັດຕອນນີ້ ວຽກນີ້ຂ້ອຍຕ້ອງສົ່ງຕອນນີ້ຊີ້ນະ. ຄືມັນຈະເປັນຂໍ້ມູນພື້ນຖານໃຫ້ເຂົາເຈົ້າເອົາໄປຈັດລຳດັບຄວາມສຳຄັນຂອງໜ້າວຽກເຂົາເຈົ້າຊີ້ນະ. ໄດ້ ຖ້າຫາກວ່າເຂົາເຈົ້າຈັດລຳດັບຄວາມສຳຄັນປຶບ ເຂົາເຈົ້າອາດຈະບໍ່ໜັກຫຼາຍໃນການເຮັດວຽກ ເພາະເຂົາເຈົ້າແບ່ງລຳດັບຄວາມສຳຄັນແລ້ວເດ້. ໄດ້ ເພາະສະນັ້ນແລ້ວ ຢ່າລືມວ່າ when ກໍຄືເຮັດຕອນໃດ ສົ່ງຕອນໃດຊີ້ນະ ລະບຸໄປເນາະ. W ຕົວທີສີ່ W ທີສີ່ກໍຄື where where ແມ່ນວຽກຫັ້ນນະ ທີ່ເຈົ້າມອບໃຫ້ນະ ໃຫ້ເຮັດຢູ່ໃສ ກໍຄືບອກສະຖານທີ່ໄປເລີຍວ່າໃຫ້ເຮັດຢູ່ໃສເນາະ. ບອກສະຖານທີ່ເລີຍ ບໍ່ຕ້ອງຄຸມເຄືອເນາະ. ຖ້າເຮົາຄຸມເຄືອ ຄຸມເຄືອກໍຄືບໍ່ບອກຊັດເຈນວ່າ ວຽກທີ່ມອບໃຫ້ ໃຫ້ເຮັດຢູ່ໃສນະ. ຖ້າຫາກເຮົາບໍ່ບອກ ອາດຈະເກີດຄວາມຜິດພາດ ແລ້ວກໍແນ່ນອນວ່າຈະເສຍເວລາພ້ອມ ໄປເຮັດວຽກບໍ່ຖືກບ່ອນພ້ອມ. ຍົກຕົວຢ່າງງ່າຍໆ ຄື ຫົວໜ້າໃຫ້ໄປຫຍິບໂຕະຊະ ຫຍິບໂຕະ ຫຍິບຜ້າປູໂຕະ. ຜູ້ທີ່ບອກຕ້ອງໄດ້ບອກຄັກແນ່ວ່າ ຜ້າປູໂຕະທີ່ໃຫ້ໄປຫຍິບຫັ້ນ ຫຍິບຢູ່ໃສ ຢູ່ສະໂມສອນບໍ ຫຼືວ່າຢູ່ຫ້ອງປະຊຸມຊີ້ນະເນາະ. ຫຼື ຖ້າຫາກວ່າເຮົາເປັນຜູ້ຮັບວຽກ ຮັບວຽກນັ້ນ ເຮົາຢ່າລືມທີ່ຈະຖາມຜູ້ທີ່ມອບວຽກໃຫ້ເຮົາວ່າ ໃຫ້ເຮົາເຮັດຢູ່ໃສ ເຫັນບໍ່? ໄດ້ ຄືເທັກນິກພວກນີ້ນີ້ ໃຊ້ໄດ້ກັບທຸກໆຄົນ ບໍ່ວ່າຈະເປັນຫົວໜ້າ ບໍ່ວ່າຈະເປັນສະມາຊິກເນາະ ໃຊ້ໄດ້ກັບທຸກໆຄົນ. ຄືໃນນາມທີ່ເຮົາເປັນຄູ ເຮົາກໍສາມາດໃຊ້ກັບນັກຮຽນໄດ້ອີກ. ອາດຈະແນະນຳໃຫ້ນັກຮຽນຕື່ມພ້ອມວ່າ ໂອເຄ ເວລາທີ່ຈະຮັບວຽກ ຢ່າລືມທີ່ຈະຄິດຫາພວກນີ້ວ່າ ເຮົາມີຂໍ້ມູນພວກນີ້ແລ້ວບໍ່? ເຮົາເຮັດຫຍັງ? ໃຜເຮັດ? ເຮັດຕອນໃດ? ເຮັດຢູ່ໃສ? ຊີ້ນະ ເຫັນບໍ່? ເພາະສະນັ້ນແລ້ວ ການສ້າງວຽກ ຫຼືວ່າການມອບວຽກ ການຮັບວຽກ ຢ່າລືມທີ່ຈະຄຳນຶງຫາພວກນີ້ວ່າ ເຮົາມີຂໍ້ມູນພວກນີ້ແລ້ວບໍ່ເນາະ. ໂອເຄ ອັນນັ້ນແມ່ນ W ຕົວທີສີ່ ກໍຄື where where ແມ່ນເຮັດຢູ່ໃສເນາະ. ບາດນີ້ ໂຕຕໍ່ໄປ W ຕົວທີຫ້າ W ຕົວທີຫ້ານີ້ ໂຕນີ້ນີ້ ໂດຍສ່ວນຕົວຄິດວ່າມີຄວາມສຳຄັນຫຼາຍ ຫຼາຍ ກໍຄືວຽກທີ່ເຮົາມອບໃຫ້ນະ ໃຫ້ເຮັດ ໄປເຮັດອີ່ຫຍັງ ເຮັດເພື່ອຫຍັງ ໜ້າວຽກດັ່ງກ່າວນະ ເຮັດເພື່ອຫຍັງຊີ້ນະ. ຄືຜູ້ມອບນີ້ນະ ຢ່າລືມທີ່ຈະໃຫ້ຂໍ້ມູນລະອຽດໃຫ້ແກ່ຜູ້ຮັບ, ບອກຈຸດປະສົງຂອງໜ້າວຽກໃຫ້ຄັກແນ່. ເປັນຫຍັງຄືວ່າຊັ້ນ? ຄືຖ້າຫາກວ່າຜູ້ຮັບມີຂໍ້ມູນລະອຽດ, ຜູ້ຮັບຮູ້ຈຸດປະສົງຂອງໜ້າວຽກນະ, ມັນຈະເຮັດໃຫ້ຜູ້ຮັບນະ ງ່າຍໃນການຕັດສິນໃຈ, ກໍຄືເຮັດໃຫ້ຜູ້ຮັບສາມາດຕັດສິນໃຈໄດ້, ຕັດສິນໃຈເອງໄດ້ ໂດຍທີ່ບໍ່ຕ້ອງຖາມຜູ້ມອບວຽກເລີຍຊີ້ນະ. ຍົກຕົວຢ່າງ why ຍົກຕົວຢ່າງຕົວ why ຄືເຮັດໄປເຮັດຫຍັງນີ້ນະ. ຍົກຕົວຢ່າງ ຫົວໜ້າມອບວຽກໃຫ້ ໃຫ້ໄປຫຍິບຜ້າປູໂຕະ, ຫຍິບຜ້າປູໂຕະຢູ່ສະໂມສອນ, ຢູ່ເທິງເວທີ. ຄືຜູ້ມອບວຽກຕ້ອງບອກຄັກແນ່ວ່າ ໂຕະທີ່ເຮົາກະກຽມໄວ້ ທີ່ເຮົາຫຍິບໄວ້ນະ ເຮັດເພື່ອອີ່ຫຍັງ? ເພື່ອໃຫ້ແຂກມາຈາກສິບສາມເມືອງ ຈາກນະຄອນຫຼວງບໍ ຊີ້ນະ ເຫັນບໍ່? ຫຼືວ່າ ເຮັດເພື່ອທີ່ຈະເຮັດວຽກໃນໂຮງຮຽນເຮົາເອງ. ຄືເວລາທີ່ເຮົາບອກວ່າເຮັດໄປເຮັດຫຍັງນີ້ນະ ຈຸດປະສົງຈັ່ງຊີ້ນະ ຜູ້ທີ່ຖືກມອບວຽກຈະສາມາດຕັດສິນໃຈໄດ້ວ່າ ລັກສະນະຂອງການປູໂຕະຂອງເຮົາ ເຮົາຊິເຮັດລະດັບໃດ? ເຮັດແບບສະບາຍໆບໍ ລຽບໆບໍ ຫຼືວ່າເຮັດແບບໃຫ້ມີລວດລາຍຊີ້ນະ ເຫັນບໍ່? ຖ້າແຂກມາກໍອາດຈະເຮັດໃຫ້ມີລວດລາຍງາມລະອຽດຊີ້ນະ. ແຕ່ຖ້າຫາກວ່າຢູ່ໃນໂຮງຮຽນກໍອາດຈະສະບາຍໆ ຫຍັງປະມານນີ້ ເຫັນບໍ່? ມັນຈະເຮັດໃຫ້ຜູ້ທີ່ຮັບວຽກຫັ້ນ ສາມາດຕັດສິນໃຈໄດ້ເອງວ່າເຮົາຄວນເຮັດແບບໃດ ຈັ່ງໃດ ໄດ້ ເອົາຜ້າສີໃດ ລັກສະນະນີ້ນະ ເຫັນບໍ່? ເພາະສະນັ້ນແລ້ວ ໂຕນີ້ນີ້ຂ້ອນຂ້າງທີ່ຈະດີ ກໍຄືຢ່າລືມທີ່ຈະບອກຈຸດປະສົງ ສຳຄັນທີ່ສຸດເວລາສັ່ງວຽກ ຢ່າລືມທີ່ຈະບອກຈຸດປະສົງ. ຄືຂ້າພະເຈົ້າເອງເຄີຍຮັບວຽກຄືກັນ ເຄີຍຮັບວຽກ ສິ່ງທີ່ຂ້າພະເຈົ້າຕ້ອງການຮູ້ທີ່ສຸດກໍຄື ເຮັດໄປເຮັດຫຍັງ? ເຫັນບໍ່? ເຮັດໄປເຮັດຫຍັງ? ເປັນຫຍັງຄືຢາກຮູ້ໂຕນີ້? ຮູ້ໂຕນີ້ເພື່ອທີ່ຈະໄດ້ເອົາມາຕັດສິນໃຈວ່າເຮົາຄວນເຮັດແບບໃດຊີ້ນະ. ໂດຍທີ່ບໍ່ຈຳເປັນຕ້ອງໄປຖາມຫົວໜ້າຄືນ ກ່ຽວກັບຄວາມເໝາະສົມນັ້ນນູ້ນນີ້ ເຫັນບໍ່? ເພາະໂຕນີ້ຂ້ອນຂ້າງສຳຄັນ. ບາດນີ້ໂຕສຸດທ້າຍ ອັນນັ້ນແມ່ນ 5W ແມ່ນເບິດໄປແລ້ວ. ໂຕສຸດທ້າຍກໍຄືໂຕ 1H ນີ້ 1H 1H ກໍຄື how how ກໍຄືເຮັດແນວໃດ ເຮັດແນວໃດເນາະ. ຄວາມຈິງໂຕນີ້ນີ້ ສຳລັບຜູ້ທີ່ມອບວຽກ ຖ້າຫາກວ່າວຽກດັ່ງກ່າວເປັນວຽກທີ່ສຳຄັນທີ່ສຸດ ຢາກໃຫ້ບອກວິທີການເຮັດພ້ອມວ່າຕ້ອງເຮັດແບບໃດ ຂັ້ນຕອນແນວໃດ ດຳເນີນແນວໃດ ບອກເພື່ອຫຼີກລ່ຽງບໍ່ໃຫ້ເກີດຂໍ້ຜິດພາດ ເພາະມັນເປັນວຽກສຳຄັນເດ້. ແຕ່ກໍໃຫ້ພິຈາລະນາດ້ວຍຕົນເອງເບິ່ງ ຖ້າຫາກວ່າວຽກດັ່ງກ່າວບໍ່ສຳຄັນຫຼາຍ ຄວາມຈິງໂຕ how ຄຳວ່າເຮັດແນວໃດນະ ບໍ່ຈຳເປັນຕ້ອງບອກກໍໄດ້. ເປັນຫຍັງຄືວ່າຊັ້ນ? ອັນນີ້ໂດຍສ່ວນຕົວເດີ ໂຕ how ນີ້ບໍ່ຈຳເປັນຕ້ອງບອກ ຖ້າຫາກວ່າວຽກດັ່ງກ່າວບໍ່ສຳຄັນເດ້. ແຕ່ຖ້າວຽກສຳຄັນຄືໃຫ້ລະບຸລະອຽດໂລດ ເພື່ອບໍ່ໃຫ້ເກີດຂໍ້ຜິດພາດ. ຖ້າວຽກບໍ່ສຳຄັນຄືບໍ່ຈຳເປັນຕ້ອງບອກ ຄຳວ່າເຮັດແນວໃດນີ້ບໍ່ຕ້ອງບອກ ຄືອາດຈະໃຫ້ສະມາຊິກຄິດເອງ ເຮັດເອງໂລດ ເຫັນບໍ່? ເພາະວ່າເຂົາເຈົ້າໄດ້ຂໍ້ມູນໄປເບິດແລ້ວ what who when where why ເຂົາເຈົ້າໄດ້ໄປແລ້ວ ເຂົາເຈົ້າອອກແບບເອງ ເຂົາເຈົ້າເຮັດ ເຂົາເຈົ້າຈະເຮັດເອງ ເຫັນບໍ່? ເປັນຫຍັງຄືວ່າໂຕ H ນີ້ບໍ່ຢາກໃຫ້ບອກ ຄຳວ່າເຮັດແນວໃດນີ້ບໍ່ຢາກໃຫ້ບອກ ເປັນຫຍັງຄືວ່າຊັ້ນ? ຖ້າຫາກເຮົາບອກນີ້ ຜູ້ທີ່ຮັບວຽກໄປນຳເຮົາ ຫຼື ສະມາຊິກເຮົາອາດຈະແບບ ເອີ້ນຫຍັງ ຊິບໍ່ໄດ້ຄິດອອກແບບເອງຫັ້ນນະ ເຂົ້າໃຈບໍ່? ຊິບໍ່ໄດ້ຄິດ ຊິບໍ່ໄດ້ອອກແບບເອງເນາະ. ເຊິ່ງນັ້ນແຫຼະ ຖ້າຫາກວ່າເຂົາເຈົ້າບໍ່ໄດ້ອອກແບບເອງ ເຂົາເຈົ້າບໍ່ໄດ້ຄິດ ມີແຕ່ເຮົາບອກລາຍລະອຽດນີ້ນະ ນັ້ນແຫຼະ ມັນກໍຈະຍາກສຳລັບຜູ້ທີ່ມອບວຽກ ຄືຕ້ອງໄດ້ ເຫັນບໍ່? ຕ້ອງໄດ້ຕິດຕາມ ຕ້ອງໄດ້ອີ່ຫຍັງຄັກແນ່ຊີ້ນະ. ແຕ່ຖ້າຫາກວ່າຜູ້ຮັບວຽກສາມາດອອກແບບເອງວ່າເຮົາຕ້ອງເຮັດຈັ່ງໃດ ເມື່ອເຮົາຮູ້ຈຸດປະສົງອີ່ຫຍັງທຸກຢ່າງໄປແລ້ວນະ ມັນກໍຊິງ່າຍ ມັນກໍຊິງ່າຍ ການມອບວຽກຂອງເຮົາໃນຄັ້ງຕໍ່ໆໄປມັນກໍຊິສະບາຍ ກໍຊິສະບາຍຊີ້ນະ ຄືບໍ່ຈຳເປັນຕ້ອງລົງດີເທວ ກໍຄືລົງລາຍລະອຽດຫຼາຍວ່າຕ້ອງເຮັດຈັ່ງໃດນະ ໃຫ້ເຂົາເຈົ້າໄດ້ຝຶກການຄິດໂດຍຕົນເອງໃຫ້ຫຼາຍເນາະ ອີ່ຫຍັງປະມານນີ້ນະ. ອັນນີ້ນີ້ຄືເວົ້າໃນຕອນເບື້ອງຕົ້ນວ່າເທັກນິກໂຕນີ້ ການມອບວຽກ ຮັບວຽກນີ້ນະ ບໍ່ສະເພາະແຕ່ຜູ້ທີ່ເປັນຫົວໜ້າ ຜູ້ທີ່ເປັນສະມາຊິກກະຄວນຮູ້ຄືກັນ ເວລາທີ່ຮັບວຽກມາ ຕ້ອງເບິ່ງວ່າ ນີ້ ຕ້ອງເບິ່ງວ່າເຮົາໄດ້ຂໍ້ມູນພວກນີ້ຄົບແລ້ວບໍ່ ເຮັດອີ່ຫຍັງ ຮູ້ໃຫ້ມັນແນ່ນອນວ່າວຽກດັ່ງກ່າວໃຫ້ເຮັດອີ່ຫຍັງຄັກແນ່ ຜູ້ທີ່ເຮັດຫັ້ນແມ່ນໃຜແນ່ ເຫັນບໍ່? ມີເຮົາຜູ້ດຽວບໍ ຊີ້ນະ ນີ້ເຫັນບໍ່? ເວລາທີ່ເຮົາຕ້ອງເຮັດແມ່ນຕອນໃດ ເວລາໃດ ຄັກແນ່ໃດ. ຍົກຕົວຢ່າງຊະ ຍົກຕົວຢ່າງ ຕັ້ງເວທີໃຫ້ແດ່ ເຫັນບໍ່? ຖ້າຫາກວ່າເຮົາໄດ້ຮັບຄຳສັ່ງພຽງແຕ່ຕັ້ງເວທີໃຫ້ແດ່ນີ້ ເຮົາຊິເຮັດວຽກບໍ່ເປັນໂລດ ຈັກຊິຕັ້ງຕອນໃດ ເຫັນບໍ່? ຈັກຊິໃຊ້ວຽກຕອນໃດຊີ້ນະ ເຫັນບໍ່? ຕັ້ງມື້ນີ້ບໍ? ຕັ້ງມື້ອື່ນບໍ? ຕັ້ງຕອນເຊົ້າບໍ? ຕັ້ງຕອນສວຍ ຕັ້ງຕອນຄ່ຳບໍ? ຊີ້ນະ ເປັນຈັ່ງຊັ້ນແຫຼະ. ເພາະສະນັ້ນແລ້ວ ເວລາຮັບວຽກມາ ພະຍາຍາມເບິ່ງ ກວດສອບເບິ່ງ ເຮົາໄດ້ຂໍ້ມູນພວກນີ້ແລ້ວບໍ? When ຢູ່ໃສເດ້? ຕັ້ງເວທີນີ້ຕັ້ງຢູ່ໃສ? ຢູ່ເດີ່ນບານບໍ? ເດີ່ນບານນີ້ແມ່ນເດີ່ນບານເບື້ອງໃດ ແມ່ນບໍ່? ມັນຊິເປັນຈັ່ງຊັ້ນ ຊິປະມານນີ້ ກໍຄືຜູ້ຮັບວຽກກໍຕ້ອງເບິ່ງວ່າເຮົາໄດ້ຂໍ້ມູນພວກນີ້ແລ້ວບໍ່ ເພື່ອເຮັດໃຫ້ໜ້າວຽກດຳເນີນໄປດ້ວຍດີເນາະ ແລະກໍມີປະສິດທິພາບເນາະ. ແທນທີ່ເຮົາຊິເຮັດວຽກຜິດ ມັນຈະບໍ່ຜິດ ຖ້າເຮົາໄດ້ຂໍ້ມູນພວກນີ້ຄົບຖ້ວນ. ເພາະສະນັ້ນແລ້ວ ໃນໂອກາດການຈັດຝຶກອົບຮົມຂອງໂຮງຮຽນເຮົາ ກ່ຽວກັບການສື່ສານທີ່ດີນີ້ນະ ກໍຄືທັກສະການສື່ສານທີ່ດີນີ້ເນາະ ຢາກຝາກໂຕນີ້ໃຫ້ກັບທຸກຄົນນຳຕື່ມເນາະ ເພາະວ່າການມອບວຽກ ການສັ່ງວຽກ ລ້ວນແລ້ວແຕ່ເຮົາຕ້ອງສື່ສານ ເຮົາຕ້ອງລົມກັນຊີ້ນະເນາະ. ໂອເຄ ອັນນີ້ແມ່ນຝາກໃຫ້ທຸກຄົນ ກໍຊິມີປະມານນີ້ເນາະ. ຂໍຂອບໃຈ.